ສະບາຍດີທຸກຄົນ ເຂົ້າມາສູ່ຊ່ອງບີວອຍອີກຕື່ມເນາະ. ນີ້ຈະມາເວົ້າກ່ຽວກັບອັນປະເທດລາວອີກແລ້ວນະ ເວົ້າອັນກ່ຽວກັບຊັບພະຍາກອນນະ ຊັບພະຍາກອນບ້ານເຮົານະ ມັນມີຊັບພະຍາກອນຫຍັງແດ່ເນາະ ມັນກ່ຽວກັບແນວໃດແດ່ ຊັບພະຍາກອນຫຍັງແດ່ ໃດແດ່ ອັນໃດແດ່ທີ່ມີຢູ່ບ້ານເຮົາເນາະ. ເພາະວ່າອັນ ແຕ່ວ່າຈະເວົ້າໄປນີ້ກໍຈະເວົ້າປະມານອັນ ຊິວ່າແນວໃດ ຊິເວົ້າເປັນມຸມກວ້າງນະ ບໍ່ໄດ້ອັນລົງເລິກວ່າອັນໃດລະອຽດຂະໜາດນັ້ນນະ ເວົ້າເປັນມຸມກວ້າງໆເອົານັ້ນນະ ນະ. ຊັບພະຍາກອນທຳມະຊາດນີ້ ຊັບພະຍາກອນປ່າໄມ້ນີ້ ຊັບພະຍາກອນປ່າໄມ້ນີ້ ມີພື້ນທີ່ຄວບຄຸມ ພື້ນທີ່ປະມານ 11 ລ້ານເຮັກຕາ ຫຼືຄິດເປັນສັດສ່ວນຮ້ອຍລະ 47 ຂອງປະເທດນະ. ແຕ່ວ່າ 47 ສ່ວນຮ້ອຍຂອງປະເທດນີ້ ຖືວ່າເປັນຊັບພະຍາກອນປ່າໄມ້ເນາະ. ອັນນີ້ປະເທດລາວນະ ປະເທດລາວນະ ນີ້ບໍ່ຮູ້ວ່າຈະຜິດກົດໝາຍບ້ານເມືອງບໍ່ນີ້ ເອົາມາເວົ້າແນວນີ້ນະ ຈະບໍ່ຜິດຕິເນາະ. ເວົ້າເປັນອັນຄວາມຮູ້ເນາະ ເວົ້າເປັນຄວາມຮູ້ເນາະ ເວົ້າເປັນຄວາມຮູ້ນຳ ອັນນີ້ກໍສຶກສາໄປນຳກັນຫັ້ນແຫຼະນະ. ໄປໃສລະ ຕໍ່ຊັບພະຍາກອນນ້ຳເນາະ ມີຊັບພະຍາກອນປ່າໄມ້ ແມ່ນບໍ່ ຊັບພະຍາກອນທຳມະຊາດ ເມື່ອກີ້ນີ້ຊັບພະຍາກອນປ່າໄມ້ ຊັບພະຍາກອນນ້ຳເນາະ ຊັບພະຍາກອນນ້ຳນີ້ ຢ່າລືມເດ້ ປ່າໄມ້ນີ້ກໍເປັນຊັບພະຍາກອນ ນ້ຳນີ້ກໍເປັນຊັບພະຍາກອນເດ້. ຊັບພະຍາກອນນ້ຳນີ້ ແມ່ນ້ຳທີ່ສຳຄັນຄືແມ່ນ້ຳຂອງນະ ແມ່ນ້ຳຂອງ. ຊັບພະຍາກອນແຮ່ທາດ ຊິນແຮ່ ມີທາດຕ່າງໆເກືອບທຸກຊະນິດ ແຮ່ເຫຼັກ ຖ່ານຫີນເຫຼັກ ເຫຼັກໃນ ຕະກົວ ທອງແດງ ຖ່ານຫີນ ສັງກະສີ ທອງຄຳ ຫີນອ່ອນ ຢິບຊຳ ບອກໄຊ ເປັນຕົ້ນ ໂດຍມີເມືອງທອງຄຳຂະໜາດໃຫຍ່ໃນເອເຊຍ ຄືເມືອງເຊໂປນ ແຂວງສະຫວັນນະເຂດ ເນາະ. ເຂົາມາຫາເອົາມາຮູ້ນີ້ ມັນເຂົ້າໄປໝົດລະໄປ ຈະເອົາປັນຍາໃສໄປບໍລິຫານເຮົາ. ອັນຍະມະນີ ມີແຫຼ່ງແຮ່ລັດຕະນາຊາດ ທີ່ຍັງບໍ່ໄດ້ນຳມາໃຊ້ໃຫ້ເກີດປະໂຫຍດ ເຊັ່ນ ທອງຄຳ ເຊບໄຟ ເງິນ ເປັນຕົ້ນ. ນ້ຳມັນ ແລະ ກາສທຳມະຊາດມີຫຼາຍໃນພາກກາງ ແລະ ພາກໃຕ້ນະ. ນ້ຳມັນ ແລະ ກາສທຳມະຊາດມີຫຼາຍໃນພາກກາງ ແລະ ພາກໃຕ້ ຊິວ່ານະ ກໍໜ້າສົນໃຈເນາະ ບໍ່ຄ່ອຍຮູ້ກັນນະ. ລັກສະນະສັງຄົມ ແລະ ປະຊາກອນ ປະຊາກອນ ອັນນີ້ແມ່ນສະຖິຕິຂໍ້ມູນປີ 2012 ມາໄດ້ນີ້ນະ. ປະຊາກອນນີ້ 6,580,000 ຄົນ. ອັດຕາເພີ່ມຂຶ້ນຂອງປະຊາກອນນີ້ເທົ່າກັບ 1.66 ເປີເຊັນຂອງ 1.66 ເປີເຊັນ ປະກອບດ້ວຍປະຊາກອນ ໂດຍມີສັດສ່ວນຂອງປະຊາກອນໄວເດັກອາຍຸນ້ອຍກວ່າ 15 ປີ ຜູ້ສູງໄວເຖິງ 38 ຂໍ້ມູນ 38 ເປີເຊັນ ຂໍ້ມູນ 2012 ນະ. ຢ່າລືມ ຊັບພະຍາກອນໃນບ້ານເຮົານີ້ມັນມີທັງຊັບພະຍາກອນນ້ຳ ນ້ຳນີ້ກໍເປັນຊັບພະຍາກອນເນາະ, ຊັບພະຍາກອນປ່າໄມ້ນີ້ກໍເປັນຊັບພະຍາກອນເນາະ. ອັນຄຳວ່າຊັບພະຍາກອນນີ້ເປັນສົມບັດເນາະ ຊັບພະຍາກອນເນາະ. ບາງທ່ານກໍອາດຈະຮູ້ແລ້ວ ກໍຫຼາຍໆຄົນເຂົາກໍຮູ້ແລ້ວແຫຼະ ແຕ່ກໍເຜື່ອໄວ້ເນາະ ເຜື່ອທ່ານໃດທີ່ບໍ່ຮູ້ ຊັບພະຍາກອນແມ່ນຫຍັງຊີ້ເນາະ ເຮົາກໍເປັນປາກເປັນສຽງໃຫ້. ຊັບພະຍາກອນເປັນສົມບັດນະ ສົມບັດ ຊັບພະຍາກອນບຸກຄົນກໍເປັນສົມບັດຂອງ ເປັນບຸກຄົນ ເປັນບຸກຄະລາກອນບຸກຄົນ ກໍຊັບພະຍາກອນບຸກຄົນ ກໍເປັນສົມບັດທີ່ເຮົາຈະມາໝູນໃຊ້ໃຫ້ມັນເກີດປະໂຫຍດເນາະ. ອັນນີ້ເຂົາເອີ້ນຊັບພະຍາກອນ ຫຼືວ່າວັດຖຸດິບຊີ້ກໍເປັນຊັບພະຍາກອນຄືກັນນະ. ມາຕໍ່ໄປ ພາສານີ້ ພາສາລາວ ປະເທດລາວນີ້ກໍໃຊ້ພາສາລາວເນາະ ເປັນພາສາລາວ ພາສາກາງເນາະ. ສາສະໜານີ້ ສ່ວນຫຼາຍນີ້ນັບຖືພຸດທະສາສະໜາ ນິກາຍເຖລະວາດເນາະ ນິກາຍເຖລະວາດ ເປັນສາສະໜາປະຈຳຊາດ ຄວບຄູ່ການນັບຖືຜີ ນັບຖືບັນພະບຸລຸດ. ຊົນຊາດສ່ວນນ້ອຍໃນແຖບພູເຂົາສູງເນາະ ອັນນີ້ເປັນຊົນເຜົ່າມົ້ງ ຊົນເຜົ່າຂະມຸນີ້ແຫຼະ ນັບຖືຜີເນາະ ອັນນີ້ກໍນະ ອັນເຂົາເອົາລວມໆກັນນີ້ແຫຼະ. ສັງຄົມວັດທະນະທຳເນາະ ສັງຄົມວັດທະນະທຳມີຄວາມຄ້າຍຄືກັບພາກອີສານຂອງໄທ ອັນນີ້ກໍຕ້ອງຄືລະ ໄທກັບອີສານ ໄທກັບອີສານນະ ເພາະວ່າແຕ່ກີ້ມັນກໍເຄີຍ ພະເຈົ້າເປັນດິນອົງດຽວກັນເນາະ ເຂົາປົກຄອງກັນເນາະ ກໍມາເສຍກັນນະ ຊ່ວງໜຶ່ງຫັ້ນນະ ບໍ່ຮູ້ຄືກັນເນາະ ສາເຫດມັນກໍເກີດມາຕັ້ງແຕ່ປີໃດປີໃດເນາະ. ເຮົາມາອ່ານປະຫວັດ ເຮົາຈະມາເວົ້າວ່າມັນເປັນອັນນີ້ ເວົ້າບໍ່ໄດ້ ເວົ້າບໍ່ໄດ້ ເພາະວ່າເຮົາບໍ່ຮູ້ ບໍ່ໄດ້ຮູ້ ບໍ່ໄດ້ແທ້ ຮູ້ບໍ່ແທ້ນຳ ຊ່າງເວົ້າເນາະ ເອົາຕາມປະຫວັດ ປະຫວັດວ່າແນວໃດກໍວ່າກັນແນວນັ້ນ ແລ້ວແຕ່ດຸນພິນິດຂອງແຕ່ລະຄົນວ່າຈະພິຈາລະນາກັນແນວໃດເນາະ ອັນເລື່ອງປະຫວັດສາດນີ້ນະ ເປັນແນວນັ້ນ. ການແຕ່ງກາຍເນາະ ສັງຄົມວັດທະນະທຳ ການແຕ່ງກາຍຂອງຜູ້ຊາຍນິຍົມແຕ່ງກາຍແບບສາກົນ ນຸ່ງກະໂຈງເນາະ ອັນນີ້ວ່າຈະແມ່ນອັນຍຸກປັດຈຸບັນນີ້ເນາະ ກໍຕາມອັນສັງຄົມນິຍົມແຫຼະເນາະ ປັດຈຸບັນນີ້ເນາະ ກໍຕາມສາກົນເຂົາແຫຼະເນາະ ຕາມໂລກຕາມນັ້ນນະເນາະ ເພາະໂຊຊຽວມີເດຍມັນກວ້າງຂວາງເນາະ ຄົນເຮົາວ່າຈະແຟຊັນທາງອັນທາງໃດທາງໃດມາ ແລ້ວກໍປາກົດມາທາງເຟສບຸກ ອັນທາງອອນລາຍ ແລ້ວມັນກໍເຫັນກັນຕາ ແລ້ວກໍນຳກັນແຫຼະ. ນີ້ມັນໜ້າຈະຍາກແຫຼະ ແຕ່ວ່າມັນກໍມີເອກະລັກດັ້ງເດີມຢູ່ ນຸ່ງຜ້າໄໝ ນຸ່ງສິ້ນ ນຸ່ງຜ້າໄໝເນາະ ແມ່ຍິງເນາະ ມັນກໍມີຢູ່ນີ້ ບໍ່ໄດ້ປະຕິເສດ. ເມືອງສຳຄັນນີ້ກໍມີນະຄອນຫຼວງວຽງຈັນເນາະ ສະຫວັນນະເຂດ ຈຳປາສັກ ຄຳມ່ວນ ຫຼວງພະບາງເນາະ. ນີ້ ອັນນີ້ເປັນເມືອງສຳຄັນ. ນະຄອນຫຼວງວຽງຈັນນີ້ເປັນນະຄອນຫຼວງຂອງປະເທດເນາະ. ສະຫວັນນະເຂດນີ້ເປັນແຂວງໃຫຍ່ອັນດັບໜຶ່ງເນາະ ສະຫວັນນະເຂດ. ຈຳປາສັກນີ້ຕັ້ງຢູ່ທາງໃຕ້ສຸດຂອງປະເທດເນາະ ຈຳປາສັກນີ້. ຄຳມ່ວນນີ້ເປັນເຂດທີ່ມີຄວາມອຸດົມສົມບູນທາງທຳມະຊາດ ສິລະປະ ວັດທະນະທຳ ເຊິ່ງເປັນມໍລະດົກສືບທອດມາຕັ້ງແຕ່ບັນພະບຸລຸດ ມາແຕ່ດຶກດຳບັນຈົນເຖິງປັດຈຸບັນ ເປັນທີ່ຕັ້ງຂອງປູຊະນີຍະສະຖານສຳຄັນ ເຊັ່ນ ພະທາດສີໂຄດຕະບອງ ນັ້ນກໍບໍ່ຮູ້ ບໍ່ຄ່ອຍໄປຮອດເທື່ອ ແຕ່ເຮົາມາຊຶມຊັບແຖວຫຼວງພະບາງນະ ຢູ່ຫຼວງພະບາງນີ້ ອັນນີ້ນີ້ຄົນຫຼວງພະບາງນະ ຢູ່ຫຼວງພະບາງນະ ກໍເລີຍຊຶມຊັບແຖວນີ້ຢູ່ ເວົ້າໄດ້ຢູ່ແຖວຫຼວງພະບາງ ວ່າຈະເປັນພະທາດພູສີ ຫໍພະລາຊະວັງ ວ່າຈະເປັນອັນວັດຊຽງທອງບໍ ພະທາດໝາກໂມບໍ ຢາກຮູ້ກ່ຽວກັບຫຼວງພະບາງກໍຄອມເມັນໄດ້ ດຽວຄ່ອຍມາເວົ້າໃຫ້ຟັງ ວ່າຈະເປັນວັດສັງຄະໂລກ ວ່າເກືອບທຸກບ່ອນນະ ຫຼວງພະບາງນະ ບໍ່ໄດ້ລະອຽດ ແຕ່ວ່າຂໍ້ມູນຂ້ອຍນີ້ບໍ່ນ້ອຍໜ້າໃຜນະ ຂ້ອຍເອົາມາເວົ້າໃຫ້ຟັງນະ. ຂ້ອຍຢູ່ວັດແຕ່ກີ້ນະ ຂ້ອຍຢູ່ວັດ 8-9 ປີພຸ້ນນະ ແລ້ວຂ້ອຍເອົາຂໍ້ມູນມາເວົ້າໃຫ້ຟັງ ຜູ້ໃດສົນໃຈຂໍ້ມູນກ່ຽວກັບໃດກໍເວົ້າມາເບິ່ງ. ສັກກະຍະພາບທາງດ້ານເສດຖະກິດ ພາວະເສດຖະກິດ ສປປ ລາວ ມັນບໍ່ຄ່ອຍຮູ້ປານໃດກໍໄດ້ ຈິງຢາກຮູ້. ອັນນີ້ແມ່ນ ອັນນີ້ຂ້ອຍເອົາຂໍ້ມູນມາເວົ້າໃຫ້ຟັງເນາະ. ທີ່ຈິງອັນຄລິບນີ້ຂ້ອຍຕັ້ງໃຈມາເວົ້າວ່າ ອັນບ້ານເຮົານີ້ຊັບພະຍາກອນ ຂ້ອຍຢາກເວົ້າເລື່ອງຊັບພະຍາກອນເນາະ. ນ້ຳນີ້ກໍເປັນຊັບພະຍາກອນເນາະທຸກຄົນເນາະ ນ້ຳນີ້ກໍເປັນຊັບພະຍາກອນ ປ່າໄມ້ນີ້ກໍເປັນຊັບພະຍາກອນເນາະ. ຖືວ່າບ້ານເຮົານີ້ມີຊັບພະຍາກອນຢູ່ບໍ່ໄດ້ຂາດເນາະ. ວ່າແກັສທຳມະຊາດເຂົາເຈົ້າກໍວ່າມີ ແຕ່ວ່າເຮົາບໍ່ໄດ້ໄປທັດສະນາ ບໍ່ໄດ້ເຫັນສຳຜັດຕົວຈິງ ເຮົາກໍບໍ່ສາມາດເວົ້າໄດ້ຫຼາຍ. ທີ່ຈິງຢາກຮູ້ຄືກັນນະ ຢາກຮູ້ ຢາກເອົາຄວາມຮູ້ໄປຕໍ່ຍອດວ່າຈະໄປເຮັດອັນໃດໄດ້ເນາະ ພວກນີ້. ໂອເຄ ໂອເຄ ຄລິບນີ້ເອົາສ່ຳນີ້ກ່ອນເນາະ ດຽວຄ່ອຍໄປສຶກສາອີກຕື່ມ ແລ້ວຄ່ອຍເອົາມາແຊອີກຕື່ມເນາະ ເພາະວ່າກໍບໍ່ໄດ້ຫວັງວ່າມັນຈະເປັນປະໂຫຍດລະເບີດທັງແຜ່ນດິນດອກ ແຕ່ວ່າກໍຫວັງວ່າມັນຈະເປັນຂໍ້ມູນສຳລັບບາງທ່ານເນາະ. ບາງທ່ານກໍມີ ເຮົາບໍ່ປະຕິເສດ ຫຼືວ່າເຮົາກໍບໍ່ອາດຈະຍອມຮັບ ແຕ່ວ່າຖ້າມັນມີແຕ່ບາງທີຄົນໃດຄົນໜຶ່ງເຂົາມັກຊິກໍມີເນາະ ເຮົາກໍບໍ່ຟ້າວຕຳໜິຜູ້ໃດຜູ້ໜຶ່ງ. ໂອເຄ ໂອເຄ ຂອບໃຈ ຂອບໃຈ.